ເທຄັນສາມຄັນນີ້ແລ້ວຊິພັກຜ່ອນແລ້ວ ຄືຊິເຮັດວຽກຕໍ່ດອກ. ສາມເປົານີ້ເຫຼືອບໍ່ຕົວະ? ຍອດເລີຍທຸກຄົນ. ຕົ້ນຕານໄປຮັບຕຸກຕາລະ ພໍດີຕຸກຕາມາແຕ່ໄທພຸ້ນເນາະ ກໍເລີຍວ່າເພິ່ນໄປຮັບລະ. ສະບາຍດີທຸກຄົນ ສະບາຍດີຕອນເຊົ້າເນາະ. ມື້ນີ້ກະເປັນມື້ທີ່ບໍ່ຄ່ອຍສະບາຍປານໃດທຸກຄົນ ຮູ້ສຶກຊິເປັນໄຂ້ ຊິເປັນຫວັດເນາະ ກໍເລີຍວ່າ ແຕ່ກໍມາລຸຍວຽກຄືເກົ່າເນາະ. ມື້ນີ້ນີ້ກະຊິໄດ້ເທຄານຄືເກົ່າເນາະ ເຊິ່ງຕີແບບຖິ້ມໄວ້ມື້ວານນີ້. ໂອ້ ກວ່າຊິມາຮອດຈຸດນີ້ທຸກຄົນເດ້ ບໍ່ແມ່ນທຳມະດາເນາະ. ວັນນີ້ກໍຄືແບບທີ່ເຮົາກຽມຊິເທມື້ນີ້ ສາມແບບເນາະ ແຕ່ວ່າກໍມັນບໍ່ສູງຄືແບບຟາກນັ້ນເນາະ ມັນບໍ່ໄດ້ສູງເຮັງ. ອັນນີ້ຊິໄດ້ແປງໃໝ່ເນາະ ຊິໄດ້ແປງອີກຫຼາຍແນວແຫຼະ ແບບໂຕນີ້ກໍໄດ້ ແຕ່ວ່າມັນບໍ່ສູງເຮັງປານໃດເນາະ ຟາກນີ້ ຊິໄດ້ຄ່ອຍໆປັບໄປເນາະ. ຊິໄປຍ້າຍເຄື່ອງຍ້າຍຂອງ ຍ້າຍມາທາງນີ້ເບິດ ຊິຍ້າຍມານີ້ເນາະ ຊິຍ້າຍມານີ້ ແລ້ວກະຍູ້ລໍ້ລົງມາເອົາບ່ອນເຮັດເສົານີ້ ເອົາໄມ້ນີ້ອອກ. ປະສົມປູນກໍໜ້າຈະປະມານສາມກະສອບກໍໜ້າຈະໄດ້ເນາະ. ດຽວໂຕຍໄປກຽມອຸປະກອນມາກ່ອນ ໄປກຽມຖັງ ໄປກຽມຫຍັງມາເນາະ ເພື່ອຊິໄດ້ມາກຽມປະສົມປູນຢູ່ນີ້. ຊິເປັນໄຂ້ທຸກຄົນເດ້ ເປັນເມື່ອຍໆລອຍໆເພຍໆ ແຕ່ກໍຢາກເທຄານພ້ອມ ແຕ່ວ່າຊິເທຄານສາມຄານນີ້ແລ້ວຊິພັກຜ່ອນລະມື້ນີ້ ຄືຊິບໍ່ເຮັດວຽກຕໍ່ດອກ. ຍ້າຍເຄື່ອງຍ້າຍຂອງມາລະ ເປັນນ້ຳມັນເອົ້າ ມັນຮ້ອນເນາະ ຕາກແດດແລ້ວເຮົາກິນນ້ຳເຢັນຫຼາຍຫັ້ນນະ ມັນເລີຍເປັນອັນນີ້. ສອງລໍ້ນີ້ແຫຼະທຸກຄົນ. ເຮັດດີບໍ່ວະ ເພື່ອເປັນເມື່ອຍໆແທ້ ເປັນຫງຸດຫງິດເວີຍ ສູ້ເນາະ. ມັນມີປູນນະ ມັນຊິມີປູນເກົ່າແດ່ເນາະທຸກຄົນ ປູນເກົ່າທີ່ເຫຼືອຊຸດກ່ອນນີ້ ເຮົາເລີຍເອົາມາປະສົມໃສ່ກັນ. ແປງຂາໜ້ອຍໜຶ່ງກ່ອນ ດຽວມັນດ້ຽງ. ອັນນີ້ປູນເກົ່າທີ່ເຮົາເຮັດແລ້ວເຫຼືອຊຸດກ່ອນນີ້ ເອົາມາເຮັດກ່ອນ. ຮ່າງກາຍຍັງບໍ່ຄ່ອຍໄດ້ ແຕ່ວ່າໃຈສູ້. ສູ້ບໍ່ສູ້ກໍໄດ້ສູ້ແລ້ວເນາະ ໄດ້ເປີດນ້ຳລະ. ດຽວໄປຫົດແບບໜຶ່ງກ່ອນ. ນີ້ທຸກຄົນ. ງົງບໍ່ ເຮັດວຽກໜັກປານນີ້ບໍ່ຈ່ອຍ? ບໍ່ງົງຫຼອກ ຍ້ອນວ່າກິນຫຼາຍວ່າ. ໂອ້ຍ ເມື່ອຍ. ໂອ້ ໄດ້ຍ່າງໄປໄກນິດໜຶ່ງທຸກຄົນ ຮອບນີ້. ຫຼັງຈາກທີ່ວ່າມັນຍາກແລ້ວ ມັນກະຊິງ່າຍເຂົ້າ ງ່າຍເຂົ້າ ເພາະວ່າມັນຊິໃກ້ເຂົ້າ ໃກ້ເຂົ້າເນາະ. ນີ້ ເອົາຕັ້ງດີໆກ່ອນເນາະ. ເບິ່ງໂຕຊິຍ່າງໄປເດີ. ໄປໄວຢູ່ເດ້ທຸກຄົນ ເຮັດອັນນັ້ນກໍໄດ້ ມັນບໍ່ສູງຄືຕົວເກົ່າເນາະ. ດຽວມາຄ່ອຍໆເບິ່ງນຳກັນນະທຸກຄົນ. ໂຕໃກ້ຊິແລ້ວລະ ຊິຖ່າຍໃຫ້ທຸກຄົນເບິ່ງເນາະ. ໂອ້ ມື້ນີ້ມັນເອົ້າທຸກຄົນ ມັນເອົ້າ ມັນຮ້ອນ ມັນເມື່ອຍເນາະ. ເບິ່ງເຮັດໜ້ອຍດຽວໜຶ່ງ ເຫື່ອເຕັມໜ້າ. ນັ່ງຢູ່ລ້າກະເຫື່ອແຕກລະ ອາກາດມັນບໍ່ເອື້ອອຳນວຍເນາະ. ເອົາໄປເອົາມາເຮົາຊິເປັນວິນລ້າໆ. ຄັນວ່າເປັນອັນນະ ພວກຄວາມດັນນີ້ເຮັດບໍ່ໄດ້ເລີຍນະນີ້ ອັນຕະລາຍເນາະ. ໃຄແຕ່ວ່າໂຕບໍ່ມີພະຍາດປະຈຳໂຕອີ່ຫຍັງ ກໍໂລກເບົາຫວານນີ້ອາດຈະບໍ່ແນ່ຕໍ່ໜ້າ ແຕ່ໂຕກໍພະຍາຍາມບໍ່ກິນຫວານກໍ ພະຍາຍາມກິນນ້ຳລ້າ ໂຕພະຍາຍາມຄຸມຂອງກິນນະ ເພາະວ່າໂຕຢ້ານຊິເປັນເບົາຫວານໃນອະນາຄົດເນາະ. ອັນຕະລາຍເບົາຫວານນີ້ ໂອ້ ເນາະ. ດຽວໂຕຄ່ອຍໆເຮັດລະ ຊິມາອັບເດດທຸກຄົນເບິ່ງເນາະ. 9 ໂມງ 40 ນາທີທຸກຄົນ ເບິ່ງ ປະສົມປູນແລ້ວລະອັນໜຶ່ງເນາະ. ແຕ່ຕອນນີ້ນີ້ເຮັດວຽກໄປແລ້ວຮູ້ສຶກວ່າມັນສ່ວງທຸກຄົນ ຮູ້ສຶກວ່າເມື່ອຍຫັ້ນນະ ຊ່ວງໄປຊ່ວງໄປເນາະ. ມື້ເຊົ້ານີ້ຄືວ່າເປັນເມື່ອຍໆ ເປັນເປ້ຍເປັນລອຍເນາະ ແຕ່ຕອນນີ້ນີ້ຄືປຽກເບິດແລ້ວທຸກຄົນ ເຫັນບໍ່? ເບິ່ງເສື້ອບ່ອນທີ່ວ່າມັນແຫ້ງ ມີແຕ່ທາງລຸ່ມນີ້ ທາງນີ້ປຽກເບິດແລ້ວ. ເຮັດວຽກກັບອັນນີ້ນີ້ ຢູ່ກັບເຫື່ອແທ້ໆ ແລ້ວໄປຄານໜຶ່ງເນາະທຸກຄົນ. ແລ້ວໄປຄານນີ້ ກຳລັງຊິເຮັດຄານນ້ອຍໂຕນີ້ ແຕ່ວ່າກະໝົດປູນໄປບໍ່ຮອດກະສອບເນາະທຸກຄົນ ເພາະວ່າປູນເກົ່າເນາະ ນີ້ ເຕັມທີ່ທຸກຄົນ. ມື້ນີ້ຕ້ອງແລ້ວເນາະ ແລ້ວທັງໝົດນີ້ແຫຼະ ແລ້ວແລ້ວກະຈັ່ງວ່າກັນໃໝ່ເນາະ ລຸຍໂຕອື່ນໄປເລື້ອຍໆ ເທົ່າຊິແລ້ວເນາະ. ແຕ່ອັນນີ້ມັນຍາກມັນໄກລະ ດຽວຕໍ່ໄປມັນກະຊິງ່າຍເຂົ້າງ່າຍເຂົ້າເນາະ ມັນຊິໃກ້ບ່ອນເຮົາປະສົມປູນ ອົດເອົາເນາະ. ມັນຊິແລ້ວລະນີ້ ໄປໄດ້ໄກສົມຄວນລະ. ຮີບເຮັດໃຫ້ມັນແລ້ວ ແລ້ວແລ້ວກະກໍ່ບາດນັ້ນທຸກຄົນ. ກໍ່ນີ້ກະຊິໄຄແດ່ເນາະ ຍາມກໍ່ ຊິເອົາໄຄເດ້ ບໍ່ຄືຕອນນີ້ລະ ເມື່ອຍໆເນາະ. ຕົ້ນຕານກະຍັງບໍ່ທັນມາ ຄັນຕົ້ນຕານມານີ້ຄືຊິໄວ ແລ້ວກະບໍ່ເມື່ອຍແຮງ. ໂອ້ຍ ຂຸມຕໍ່ໄປ ເຫຼັກກະຢູ່ໃກ້ໆກັນ ພັກຜ່ອນກ່ອນ. ພິລຶກຂະໜາດຊີວິດເນາະ ຈາກທີ່ວ່າສູ້ຊີວິດຢູ່ໃນເມືອງ ຢູ່ໜ້າຄອມ ທຸກຢ່າງມີພ້ອມ ເຮືອນມີຢູ່ ລົດມີ ແຕ່ລົດຈັກຍັງບໍ່ມີໃຊ້ຕອນນັ້ນ ຮຽນ ຕອນເຮັດ ພໍມາມີຄອບຄົວ ມີລູກ ມີຫຍັງເປັນຂອງໂຕເອງ ອັນໃດກະແມ່ນໂຕເອງເບິດເນາະ. ຄືວ່າແຫຼະທຸກຄົນ ນີ້ແຫຼະເຂົາເຈົ້າວ່ານະ ການເປັນຫົວໜ້າຄອບຄົວເນາະ ເພາະວ່າເຮັດມານີ້ ໂອ້ ບໍ່ແມ່ນທຳມະດາ ເມື່ອຍສຸດໆເລີຍ ແຕ່ກະສູ້ທຸກຄົນ ສູ້ໃຫ້ມັນມີວ່າຊັ້ນຊະ. ຄົນອື່ນມີທາງເຂົ້າ ເຮົາຍັງບໍ່ທັນມີ ເຮົາກະຢາກໃຫ້ມັນມີ. ເມື່ອຍແຕ່ກະໄຫວຢູ່ເນາະ ສຸດເມື່ອຍເລີຍ ແຕ່ລະມື້ຕ້ອງໄດ້ເຮັດ ມາລັອກຈອກແຈກເອົາແທ້ວ່າ ເມື່ອຍແລ້ວກະຮ້ອນ ຮ້ອນ. ສູ້ເພື່ອອະນາຄົດຫັ້ນແຫຼະທຸກຄົນ ອະນາຄົດກະເຮັດປານນີ້ແລ້ວກະ ຕໍ່ໄປກະໜ້າຈະໃຫ້ມັນສະບາຍຕໍ່ໜ້າວ່າຊັ້ນຊະ. ອັນນີ້ມັນທຸກຍາມນີ້ ຕໍ່ໜ້າກະໃຫ້ມັນສະບາຍ ໃຫ້ມັນມີທາງເຂົ້າດີໆ. ສູ້ເຕັມທີ່ ໂຕກຳແພງກະຊິໄດ້ກໍ່ດີໆພຸ້ນແຫຼະ ທາງນັ້ນກະໄດ້ ບໍ່ທຳມະດາເນາະ ກຳແພງເຂົາເຈົ້າກະໄດ້ ຊິໄດ້ກໍ່ໃຫ້ເຂົາ ເພາະວ່າມັນເປັນແນວຊັນລົງກວ່ານີ້ນີ້ ໂອ້ ຍາກ ຍາກເນາະ. ນີ້ ໂຕນີ້ແຫຼະທີ່ໄດ້ກໍ່ອັດ ໄປ ລຸຍຕໍ່ໄປ. ກໍ່ອັດແລ້ວນີ້ ຫົນທາງລົດນີ້ຢູ່ເທິງພຸ້ນແຫຼະທຸກຄົນ ຢູ່ເທິງກຳແພງພຸ້ນແຫຼະ. ເຮັດແລ້ວກະມີຄ້ອຍຊັນລົງ ຄ້ອຍຊັນນີ້ກະບໍ່ທຳມະດາເດ້ນີ້. ຕອນ 10 ໂມງເນາະທຸກຄົນ ກະຖືວ່າເທໄປໄດ້ສ່ຳໜຶ່ງແລ້ວກະ ໂຕຍກະນັ່ງເພີນເລີຍ ນັ່ງຍາວເລີຍ ຄືວ່າເມື່ອຍເຂົ້າ ເມື່ອຍເຂົ້າເນາະ. ຄົນຕານມາລະ ມີຄົນຕັກ ດຽວໂຕຍປະສົມ ມັນກະຊິບໍ່ເມື່ອຍເຮັງຄືເກົ່າເນາະ. ແຕ່ລະເທື່ອນີ້ ໂພດໂທ ສຸດຍອດເລີຍ ເຮັດຄົນດຽວນີ້ ແຕ່ກະເທໄດ້ໜ້າໜຶ່ງແລ້ວແຫຼະ. ຕໍ່ໄປ ໜ້າຕໍ່ໄປ ແລ້ວກະຍັງເຫຼືອອີກສອງຄານ ແລ້ວກະຄານນ້ອຍອັນໜຶ່ງ ແລ້ວກະຄັນວ່າເຫຼືອນີ້ ບາງທີໂຕຍຊິເຮັດເສົາເນາະ ຍັງເຫຼືອອີກຫົກເສົາທີ່ໂຕຍຈະຕ້ອງໄດ້ເຮັດ. ເອົາ ໂຕເຮັດຫຍັງ? ຫຼືບາງທີກະຊິບໍ່ໄດ້ເຮັດເທື່ອດອກເນາະ ເລື່ອງອັນນ່າ ເຮັດອັນນ່າ ເຮັດເສົາກະໄດ້ ຄະແນນມັນແລ້ວອັນນີ້ກ່ອນ ມັນມື້ໜ້າຈຶ່ງເຮັດ. ໄຄຢູ່ເນາະ ຝາບົດເນາະ ຝາບົດບໍ່ໄຄແລ້ວ ມາເອົາ ບໍ່ເອົານີ້ ຜູ້ຍ່າງຍອດຢາງ ເສື້ອປຽກເບິດ. ເບື້ອງນ້ອຍບໍ່ໄດ້ໄປຂີດຫວາ? ບໍ່ໄດ້ໄປ. ຂີດກາງຄືນນີ້ກະບໍ່ໄດ້ຫວາ? ຮະ? ຄິດກາງຄືນບໍ່ອອກຫວາ? ຕອນເຊົ້າແລງນະ ອາກາດບໍ່ເຢັນ ຕ່າງກໍ ໃສ່ອັນນັ້ນມັນກໍອອກຄືເກົ່າຕິ. ຄິດຕອນແລງລະ ຄັນເຮົາຄິດຕອນແລງ ເຮົາໄປນອນຊີ້ນະ ຝົນຕົກມາຊີ້ນະ ຊ້ຳກັບເຮົາຖ້າຢອດ ກໍຊ້ຳກັບດຶກຄືເກົ່າ ຊ້ຳແຈ້ງຄືເກົ່າ ແມ່ນບໍ່? ນັ້ນແຫຼະ ສ່ວນຊິນອນ ສ່ວນຊິເຮັດເນາະ ດຽວໄປປະສົມປູນກ່ອນເນາະ ປະສົມປູນ ແລ້ວກະມາປູນໄວ້ ແລ້ວກະກຽມເທເນາະ. ເທອັນນີ້ແລ້ວນີ້ກະຄິດຢູ່ວ່າຊິຕັ້ງເສົາກ່ອນບໍ່ ຫຼືຕົວຊິກໍ່ເຮັດອັນນ່າ ຄານເທິງອັນນີ້ໃຫ້ມັນແລ້ວກ່ອນ. ບາງທີກໍຊິເອົາທາງນີ້ມັນແລ້ວເບິດ ແລ້ວຈຶ່ງໄປຕໍ່ທາງຫຼັງພຸ້ນເນາະ. ແຕ່ບາງທີກໍຊິເອົາຕໍ່ເສົາໄປຮອດພຸ້ນ ແລ້ວກໍເຮັດອັນນ່າ ໃຫ້ມັນໄດ້ເຮັດຂົວຂ້າມ ມີບ່ອນຍ່າງຂ້າມສະບາຍໆ. ຄິດຢູ່ກ່ອນວ່າຊິເອົາຈັ່ງໃດ. ຟ້າບົດເນາະມື້ນີ້ ເຮີ້ຍ ຫາເພື່ອປຸຍວະ ເຮີ້ຍ. ສາມເປົານີ້ເຫຼືອບໍ່ຕົວະ? ຄານໂຕນີ້ນີ້ເຫຼືອຫຼາຍຢູ່ ຄານໂຕນີ້. ໂຕນີ້ຍາກ ໂຕນີ້ກໍຫຼາຍກໍໂຕນີ້. ເອົາບໍ່ເກີນກະສອບໜຶ່ງດອກ ເຫຼືອເທົ່ານັ້ນກະສອບໜຶ່ງນະ. ເບິ່ງຕົວຈິງ ຫາເບິ່ງຕົວນີ້. ເຈ້ມຈົນແທ້ອັນນີ້ ເຈ້ມຈົນແທ້. ເອົາໄປໃສ່ໜ້າຄານກ່ອນໂຕນີ້. ເຈ້ມຈົນເດີ. ອັນນີ້ ອັນຊິເອົາຫີນໃສ່ອີກຕິ? ຮະ? ເອົາຫີນໃສ່ອີກຫວາ? ເອີ ກໍ ໂຕກະເອີ້ນເບິດມື້. ໂອເຄລະ. ເຫຼືອແຕ່ໂຕນີ້ບັດນີ້ ຖອກໃສ່ ຖອກໃສ່ໂລດແຫຼະບັດນີ້ ການໂຕນີ້. ຝົນຕົກທຸກຄົນເອີຍ ມາເບິ່ງພະຍາກອນອາກາດ ເຂົາບອກວ່າມື້ແລງວ່າຊັ້ນ ຟາດເລີ່ມມອດແມັດມອດແມັດມາລະ ເລີ່ມຝົນໃຫຍ່ມາລະ. ດຽວເລັ່ງມືກ່ອນ ລຸຍກັນຕໍ່ນະທຸກຄົນເນາະ. ຕອນນີ້ນີ້ກະຖືວ່າສົມຄວນ ມື້ນີ້ຕ້ອງເທໂຕນີ້ໃຫ້ມັນແລ້ວ ເພາະວ່າຝົນຈະຊິຕົກລະ. ແຕ່ວ່າຄັນຕົກມາແຮງໆ ກະຊິເອົາຫຍັງມາປົກໜ້າມັນກະໄດ້. ໂຕນີ້ນີ້ບໍ່ດົນກໍເຕັມ. ດຽວໄປປະສົມປູນໃສ່ຕົ້ນຕານກ່ອນ ແລ້ວກະມາເລີ່ມເທໃສ່ຕໍ່ເນາະທຸກຄົນ. ຕອນນີ້ຢາກວ່າເກືອບຮອດເຄິ່ງລະ. ຕາຍແລ້ວບໍ່ເອົາຈ້າ ເປັນລົມເລີຍ. ມີແຕ່ໝາກຫີນເລີຍເວີຍ. 11 ໂມງ 36 ນາທີທຸກຄົນ. ຕອນນີ້ຄືອາກາດຮ້ອນສຸດໆເລີຍ ແຕ່ກະໄຄເລີ່ມມີລົມມາ. ໂອ້ຍ ສຸດຍອດເລີຍທຸກຄົນ. ຕົ້ນຕານໄປຮັບຕຸກຕາລະ ພໍດີຕຸກຕາມາແຕ່ໄທພຸ້ນເນາະ ກະເລີຍວ່າເພິ່ນໄປຮັບລະ. ສຸດຍອດ ສຸດຍອດອີ່ຫຼີ ບອກເລີຍວ່າສຸດຍອດ. ຄັນເຮັດຢູ່ບ່ອນຮົ່ມໄຄແນ່ເນາະ ຕາກແດດນີ້ ໂອ້ ພິລຶກພິໂລ ສຸດໆເລີຍວ່າ. ແຕ່ລະມື້ໂຕຍກະຄືວ່າໄຫວເດ້ ແຕ່ມື້ນີ້ນີ້ຮູ້ສຶກວ່າມັນໜັກແຮງ ເປັນນຳບໍ່ຄ່ອຍສະບາຍແດ່ເບາະ. ເທໂຕຍນັ່ງພັກໜ້ອຍໜຶ່ງ ແລ້ວກະໄປປະສົມ ແລ້ວກະຄ່ອຍໆເທໃຫ້ມັນແລ້ວອີກ ອັນຊ້ຳຄານນີ້ ແລ້ວກະຄານຈອງລຸ່ມຫັ້ນ ໂຕຍກະຊິໄປພັກຜ່ອນລະທຸກຄົນ. ບໍ່ໄຫວມື້ນີ້ ຊິຕາຍກ່ອນເນາະ ຊິຕາຍກ່ອນແລ້ວວຽກ. ຕອນໄປຕັກໝາກຫີນຫັ້ນ ປາດໂທ້ ຄືເປັນຕາຕາຍເດ້ທຸກຄົນ ມັນຮ້ອນແຮງນະເນາະ ມັນຮ້ອນແຮງອີ່ຫຼີ ເພາະວ່າໝາກຫີນມັນກະຖືກຕ້ອງກັບແດດຢູ່ແລ້ວລະ ເວລາໝາກຫີນມັນຮ້ອນຢູ່ແລ້ວ ມັນກະອາຍທັງໃສ່ເຮົາອີກ ປາດໂທ້ ສຸດໆເລີຍ ໄປຕັກໝາກຫີນນີ້. ໄປ ດຽວໂຕຍສູ້ກ່ອນ ໃກ້ຊິແລ້ວລະ.